ກະທັກທາຍສະບາຍດີ, ມື້ນີ້ຊິມາສອນຂັ້ນຕອນການງັດຢາງສຳລັບມືໃໝ່ເນາະ. ສຳລັບທີ່ວ່າຜູ້ທີ່ບໍ່ມີເຄື່ອງງັດ, ອຸປະກອນທີ່ຈະໃຊ້ກໍຈະມີເຫຼັກຫຼຽມເນາະ ປະມານສອງຊິ້ນ ຫຼື ສາມຊິ້ນ ແລ້ວກໍເຫຼັກງັດ ແລ້ວກໍທີ່ສຳຄັນກໍຄືຄ້ອນປອນເນາະ ຂາດບໍ່ໄດ້ເລີຍຕົວນີ້. ຂັ້ນຕອນກໍບໍ່ຍາກປານໃດເນາະ. ຂັ້ນຕອນໃນການຕອກເຫຼັກຫຼຽມເນາະ ຕອກປະກົບລົງແບບນີ້ກໍໄດ້ ຫຼືວ່າຜູ້ຖະໜັດຈະປະກົບລົງແບບນີ້ກໍໄດ້. ໄລ່ເຄາະໄປເລື້ອຍໆເນາະ. ສ່ຳນີ້ຖືວ່າສຳເລັດແລ້ວ ຖືວ່າລົງຂອບແລ້ວ. ຝັ່ງນີ້ກໍຈະເຮັດຄືກັນ ລົງຂອບໝົດສອງຝັ່ງ. ຫຼັງຈາກຕອກຂ້າງນີ້ໃຫ້ລົງຂອບໃຫ້ມັນສຳເລັດແລ້ວເນາະ ກໍພລິກຂ້າງມາຂ້າງນີ້ ມາງັດຝັ່ງເບື້ອງມີຫົວຫວ່ານ. ດ້ານງັດເຮົາກໍຈະໃຊ້ດ້ານທີ່ເປັນຂໍງໍນີ້ ໃຫ້ເບິ່ງຈຸດນີ້ເນາະ ຈຸດຫົວຫວ່ານນີ້ ບໍ່ໃຫ້ງັດຕົງ ໃຫ້ງັດເວັ້ນຫວ່າງ. ພະຍາຍາມຢຽບເຄາະຝັ່ງນີ້ ຝັ່ງເບື້ອງນີ້ໃຫ້ມັນລົງຫຼາຍໆ ຈະຂຶ້ນງ່າຍໆແບບນີ້ແຫຼະເນາະ. ສຳລັບໃຜທີ່ວ່າບໍ່ມີເຄື່ອງມັດ ເຄື່ອງງັດນະ ສາມາດເອົາໄປນຳໃຊ້ໄດ້ເລີຍເດີ. ທີ່ສຳຄັນຝັ່ງນີ້ຕ້ອງໃຫ້ມັນລົງຂອບນີ້ ມັນຈະງັດງ່າຍ. ເທົ່ານີ້ກໍຖືວ່າສຳເລັດແລ້ວໃນການງັດຢາງເນາະ. ຂໍຂອບໃຈ.